ສະບາຍດີພີ່ນ້ອງ ມື້ນີ້ ໂອ້ຍ ພີ່ນ້ອງເອີຍ ໜາວແຮງພີ່ນ້ອງ ຊິມາຫຼິ້ນດົນຕີຢູ່ຄຸ້ມແປດນີ້ກໍໜາວພີ່ນ້ອງເນາະ ກໍຊິເກັບພາບໄປຝາກພີ່ຝາກນ້ອງ ໄປພີ່ນ້ອງ ຂຶ້ນເບິ່ງຊັ້ນບົນພຸ້ນແຫຼະພີ່ນ້ອງ ໄປ. ເຈົ້າເມືອງເມືອງສອງຄອນເນາະ ບ້ານເພິ່ນສີເມືອງ ອ່ານຜ່ານກົດລະບຽບເນາະ. ໂອ້ ຜູ້ສາວກັບຜູ້ບ່າວມືກີຕາເນາະ ມີແຕ່ຜູ້ ອຸ້ຍ ເນາະ ງານຫຼິ້ນ ບັນຍາກາດພີ່ນ້ອງ ໂຕ້ລົມໜາວ ເນາະ ບ້ານເພິ່ນສີເມືອງ ບັນຍາກາດໂຕ້ລົມໜາວກໍຢູ່ປະມານນີ້ 17 ພີ່ນ້ອງເອີຍ ປະມານນັ້ນ. ພໍ່ບ້ານຂຶ້ນມາອ່ານກົດລະບຽບເນາະພີ່ນ້ອງເນາະ ກົດລະບຽບໃຫ້ພີ່ໃຫ້ນ້ອງເຮົາ ແຕ່ວ່າເຮົາກໍມາເບິ່ງທາງເບື້ອງຫຼັງ ພີ່ນ້ອງຜູ້ຢູ່ເບື້ອງຫຼັງ ໂອ້ຍ ພີ່ນ້ອງ ນີ້ບໍ່ທຳມະດາເດີ ຜູ້ຢູ່ຂ້າງຫຼັງນີ້ກໍໄດ້ ແຕ່ລະຄົນເນາະພີ່ນ້ອງເນາະ. ໂອ້ ໃຫ້ເພິ່ນອ່ານກົດລະບຽບຢູ່ພຸ້ນລະພີ່ນ້ອງ ເຮົາຈະລົງມາພີ້ບັດນີ້ ລົງມາເບິ່ງບັນຍາກາດ ຈັ່ງໃດເນາະພີ່ນ້ອງເນາະ. ໂອ້ຍ ເບິ່ງແຕ່ລະຄົນກໍມີຄວາມຮູ້ສຶກວ່າ ເປັນໃດລະ ເປັນໃດລະ ເປັນຈັ່ງໃດ? ໜາວ ໜາວເນາະ ປາດໂທ້ ເປັນໃດລະ ຄືວ່າເຮົາກັນສອງຄົນຢູ່ຖຽງນາແລ້ວກໍແລ້ວຕົວະ. ເອົາດາວ ໂອ້ໂຫ ບໍ່ທັນກິນເຂົ້າກໍມີພີ່ນ້ອງ ບໍ່ໄດ້ກິນເຂົ້າ ໂດຍ ຖ້າວ່າມີຜູ້ໃດເຫັນ ຊວນເພິ່ນໄປລ້ຽງໝູກະທະຢູ່ ມື້ໜ້າຊະກ່ອນ ໃຫ້ມັນເຊົາເຈັບທ້ອງຊະກ່ອນ. ໄປວັນທີ 18 ຖາມທາງເບິ່ງກ່ອນ ຍັງຮັບງານຢູ່ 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 ແຕ່ວ່າວັນທີ 19 ນັ້ນໄດ້ ໄປຢູ່ເຮືອນຫຼືໄປພຸ້ນກໍແລ້ວແຕ່ເລືອກເອົາໂລດ. ນີ້ພີ່ນ້ອງ ນັ່ງກັນຢູ່ໃນ ໂອ້ຍ ມາ ຜູ້ຢູ່ເບື້ອງຫຼັງພີ່ນ້ອງເນາະ ຢູ່ປະມານນີ້ ໜາວກໍໜາວແຫຼະ. ໂອ້ ເອົາມາໄດ້ເດນີ້ ໜາວແຮງມື້ນີ້ນະ. ໂອ້ 10 ໂມງພໍດີຂຶ້ນນະ 10 ໂມງລະ 12 ໂມງລະຂຶ້ນແລ້ວ ເຈົ້າຍ່າງປິດເລີຍໂລດ ພໍດີ ໜາວເນາະພີ່ນ້ອງເນາະ. ຕົວນີ້ບັກຫຼ້າຊິເອົາຕົວໃດ? ບັນຍາກາດ ສອງອັນບັກຫຼ້າຊິ ເລືອກເອົາລູກ ເລືອກເອົາ ເອົາຕົວໃດລູກ? ໃນຕາເວັນນີ້ລຸ້ນໂຊກໄດ້ນະ ເນາະ ມັນໜາວແຮງ ກໍເລີຍຢູ່ປະມານນີ້. ຕົວນີ້ກັບຕົວນີ້ຊິເອົາຕົວໃດກໍເອົາຕົວໃດ ບໍ່ໄດ້ແລ້ວ ເອົາໂລດ ເອົາໂລດ. ໂອ້ຍ ຢ່າເຮັດແນວໃດພີ່ນ້ອງເອີຍ ເພິ່ນຈັດງານກໍຈະເປັນໄດ້ມານຳເພິ່ນ. ເລາະເບິ່ງ ເພື່ອເກັບພາບບັນຍາກາດຢູ່ເບື້ອງຫຼັງ ພີ່ນ້ອງ ຢູ່ເບື້ອງຫຼັງ ມາແຕ່ໃສເອກ? ໂອ້ ມີເວລາຖ່າຍຄລິບພ້ອມເນາະ ແນ່ນອນ. ຊ່ວງນັ້ນມັນກຳລັງອ່ານປະກາດ ກຳລັງອ່ານປະກາດກົດລະບຽບ ກໍເລີຍລົງມາຖ່າຍຄລິບວ່າ ໂອ້ຍ ພີ່ນ້ອງເຮົາຢູ່ແນວໃດ ຍາມໜາວ ກໍໄປເບິ່ງຢູ່. ເວລາກໍບໍ່ທັນເດິກດອກ 2 ທຸ່ມກວ່າໆ ເຮົາກໍ 8 ໂມງເນາະ ເຮົາກໍ ໂອ້ ຮອດເຖິງ 8 ໂມງ 8 ໂມງຍັງ ຄົນບໍ່ທັນຫຼາຍປານໃດດອກຕອນນີ້ 8 ໂມງຍັງ 8 ໂມງຍັງ. ໂອ້ ພີ່ນ້ອງ ພີ່ນ້ອງ ກໍຢູ່ປະມານນີ້ ດຽວເຮົາກໍຊິ ໜາວແຮງ ໜາວແຮງມື້ນີ້ ໂອ້ຍ ໜາວແຮງເລີຍ. ໂອ້ຍ ເບິ່ງອົງສາ ເຈົ້າອົງສາຮອດບໍ່? 12 12 ຫຼື 14 17 ເນາະ 17 ອົງສາ ນັ້ນ ຈັກໜ້ອຍນີ້ 12 ບໍ່ດົນ ຮອດທ່ຽງຄືນແລ້ວ 12. ມັນໜາວພີ່ນ້ອງເອີຍ ບັນຍາກາດກັນນີ້ແຫຼະ ຢູ່ຫຼັງເວທີກໍຢູ່ປະມານນີ້ ມັນໜາວແຮງພີ່ນ້ອງເນາະ. ບອນໂລກເດ້ຈັກໜ້ອຍນີ້ ຈັກໜ້ອຍບອນໂລກບໍ່? ຂຶ້ນ ຂະຫຍັບຂຶ້ນມາເທິງ ແຕ່ຄົນເທິງອີກຄົນພີ່ນ້ອງເນາະ. ໂອ້ຍ ໜາວ ຄົນໃດມີພາຫະນະ ລົມໜາວເຢັນເນາະພີ່ນ້ອງເນາະ ໃນງານ ຕ້ອງໄດ້ເອົາໄປຝາກໄວ້ຈຸດທີ່ກຳນົດໄວ້ເນາະ. ເພິ່ນຫາກໍຂຶ້ນອ່ານກົດລະບຽບເນາະພີ່ນ້ອງເນາະ ເພິ່ນຫາກໍຂຶ້ນອ່ານກົດລະບຽບ ເພິ່ນຫາກໍຂຶ້ນອ່ານກົດລະບຽບເນາະພີ່ນ້ອງເນາະ. ເປັນປະມານນີ້ ກຳລັງອ່ານກົດລະບຽບແລ້ວກໍປະມານ 2 ທຸ່ມເນາະພີ່ນ້ອງເນາະ ຕອນນີ້ເນາະ 2 ທຸ່ມ 2 ທຸ່ມກວ່າໆ ຢູ່ຫັ້ນ 2 ທຸ່ມກວ່າໆ ຢູ່ປະມານນີ້. ຫ້າມແກ້ເສື້ອຜ້າຂຶ້ນໂຕະຕັ່ງເນາະ. ໜາວກໍຄົນກຳລັງມາເນາະພີ່ນ້ອງເນາະ ແຂກກຳລັງມາເນາະພີ່ນ້ອງ ວ່າຊັ້ນເຖາະໄປ ແຂກກຳລັງມາ ເພາະວ່າເຮົາກໍປະມານ 8 ໂມງ ກໍຄື 2 ທຸ່ມ ປະມານນີ້ພີ່ນ້ອງເນາະ. ຈັກໜ້ອຍເຮົາກໍຊິໄດ້ ເຫຼັ້ນຍາວເລີຍບັດນີ້ເນາະ ພີ່ນ້ອງເນາະ. ເປັນລະບຽບຮຽບຮ້ອຍເນາະ ມີດີເຈ ມີເຫຼັ້ນສົດເນາະ ພີ່ນ້ອງເນາະ. ເພື່ອບໍ່ມີຫຍັງເກີດຂຶ້ນເນາະ ຈັ່ງຊັ້ນເນາະ ທຸກຄົນຈົ່ງ ດີອາຈານນັກດົນຕີເດີ. ສະບາຍດີອາຈານນັກດົນຕີທັງພຸ້ນນຳເດີ. ສະບາຍດີພີ່ນ້ອງເດີ. ຫາເງິນລ້ຽງລູກ ລູກສາມຄົນ ເມຍສີ່ຄົນ ພີ່ນ້ອງ. ຄັນຜູ້ໃດມີໂຕນກໍໃຫ້ໄດ້ເດີ ຈັກແສນ ສອງແສນ ລ້ານ ສອງລ້ານກໍໃຫ້ໂລດ. ຫາເງິນລ້ຽງລູກ ພີ່ນ້ອງເອີຍ ຊີວິດມັນລັນທົດ ພີ່ນ້ອງເອີຍ. ງານອອກງານລຳກໍບໍ່ມີ ກໍໄດ້ມາອາໄສວົງດົນຕີໜຸ່ມແສງເດືອນເພິ່ນນີ້ລະ ພີ່ນ້ອງເອີຍ. ຕົງເພິ່ນເລີຍເດີພີ່ນ້ອງ. ທີ່ຂໍຝາກໃຫ້ເຈົ້າ ໂອ້ຍ ມັນຄົນລະອາລົມ. ລາດທີ່ຂໍຝາກໃຫ້ ຄືຈັ່ງຊີ້ລະພີ່ນ້ອງ. ເອົ້າ ຕອນນີ້ລູກຂ້ອຍກະໂຊຢູ່ ນອນຢູ່ເຮືອນ ເຂົ້າຊິກິນກະບໍ່ມີ. ວ່າແຕ່ໃສອີກ ນົມຊິກິນກະບໍ່ມີ ຫາເງິນຊິຊື້ຢາໃຫ້ລູກກະບໍ່ມີ. ພີ່ຂໍຝາກໃຫ້ເຈົ້າ ວ້າຍ ລາພີ່ຂໍຝາກໃຫ້ເຈົ້າ. ໂອ້ຍ ຂອບມຸກຂອບໃຈເດີ. ເບິດຢູ່ເດີ່ນນີ້ກໍມີເຈົ້າຜູ້ດຽວນີ້ລະໃຈດີກວ່າໝູ່ນະ. ເພິ່ນຊິເອົາໃຫ້ຢູ່ ເພິ່ນກໍເຫັນໃຈຢູ່ດອກ. ໃຫ້ມາເທົ່າໃດກໍຄືນໄປຮ້ອຍເທົ່າພັນເທົ່າເດີເອື້ອຍເດີ. ເບີ ປັນຫຍັງ ຂ້ອຍຊິໄປດັງໄຟຜິງຢູ່ຕະຫຼາດ. ເອົາຍາວຕໍ່ ເຮົາບໍ່ຕ້ອງການເສຍເວລາ. ແມ່ນ. ອ່ະ ພີ່ນ້ອງ ບັດນີ້ເລີກງານຮຽບຮ້ອຍ ເປັນຈັ່ງໃດ ຄົນບ່ອຍເຮົາ? ມື້ນີ້ກະເນາະ ພີ່ນ້ອງເນາະ ມື້ນີ້ກະໜາວແຮງເນາະ ພີ່ນ້ອງເນາະ ກໍພໍດີງານກະເລີກປະມານຕີ 2 ຕີ 1 ຕີ 2 ແລ້ວລະ ພີ່ນ້ອງ. ຄລິບນີ້ກະຊິເອົາໄວ້ສ່ຳນີ້ສາກ່ອນເນາະ ພີ່ນ້ອງເນາະ ກະຊິສະຫຼຸບໄວ້ສ່ຳນີ້ສາກ່ອນ ຄລິບນີ້. ໂອ້ຍ ໜາວແຮງ ພີ່ນ້ອງເອີຍ. ຄລິບນີ້ສະຫຼຸບໄວ້ສ່ຳນີ້ກ່ອນ ພີ່ນ້ອງເນາະ. ພີ່ນ້ອງ ຄລິບນີ້ກໍຊິສະຫຼຸບໄວ້ສ່ຳນີ້ສາກ່ອນພີ່ນ້ອງ. ຂອບໃຈໄປທາງເອັຟຊີ ບໍ່ວ່າທຸກໝ່ອງທຸກບ່ອນ ບໍ່ວ່າຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຂອບໃຈໄປທາງເອັຟຊີທຸກໝ່ອງທຸກບ່ອນ ບໍ່ວ່າຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຢ່າເຈັບ ຢ່າຈົນ ສຸກກາຍ ສຸກໃຈ ສຸກ